ມີເຄື່ອງປະຄັບປະຄອງສະຫຼອງສັດທາ ສະດັບປັນຍາບາລະມີ ເພີ່ມກຸສົນບຸນຍະລາສີຂອງຍາດໂຍມຊາວບ້ານໂຊກຄຳ ແລະ ບ້ານໃກ້ຊິດມິດໃກ້ຄຽງ ມາຮ່ວມຈິດຮ່ວມໃຈໃນການທອດກະຖິນທີ່ວັດໃໝ່ໂຊກຄຳແຫ່ງນີ້. ສືບລຳດັບຕໍ່ເວລາຕໍ່ໄປ. ຄຳວ່າກະຖິນໃນພຸດທະສາສະໜາແທ້ ຖືວ່າເປັນສິ່ງທີ່ສຳຄັນ. ເປັນຫຍັງຄືວ່າສຳຄັນ? ແມ່ອອກແປກບໍ່? ເອົາຊື່ຕົ້ນໄມ້ມາເປັນບຸນ ບຸນກະຖິນ. ບາງຄົນວ່າບຸນກັນຖິນ ວ່າຊັ້ນ ເປັນກັນ ຄືກັນຮ້ອນນະ ມັນບໍ່ແມ່ນ ແມ່ອອກ. ຄຳວ່າກະຖິນນີ້ເປັນຊື່ຂອງຕົ້ນໄມ້. ກະຖິນເຮົານີ້ແຫຼະ ທີ່ເຮົາກິນກັບຕຳບັກຫຸ່ງນີ້ ແມ່ອອກ. ກະຖິນໂຕນີ້ນີ້ ເພິ່ນເອົາມາຄຶງຜ້າ. ຜ້າແຕ່ກ່ອນນີ້ ສະໄໝຄັ້ງພຸດທະການນີ້ມັນຍາກ ຈະໄດ້ຜ້ານີ້ຍາກ ໄດ້ເອົາຜ້າ ການຕັດຜ້າຂອງພະສົງເໜືອພຶ້ງອອກໄປແລ້ວ ແມ່ອອກເບິ່ງຜ້າໂຕນັ້ນແຫຼະ ເພິ່ນກັ້ນໄວ້ ປຽບເໝືອນຕາໜ້າເລີຍ ແມ່ອອກ. ມັນມາຈາກຫຼາຍພາກສ່ວນ ທີ່ມັນເປັນແຂບ ເປັນແຂບ ຄ້າຍໆຄືຄັນນານີ້ແຫຼະ. ການຕັດຜ້າຂອງພະສົງຍາກ. ໃນປັດຈຸບັນນີ້ເຮົາຊື້ມາແຕ່ຮ້ານກໍສະດວກສະບາຍ. ຈັ່ງຊັ້ນແຫຼະ ໃນກະຖິນນີ້ມີຢູ່ຫຼາຍແປກນະ ແມ່ອອກ ມີຢູ່ຫ້າຫົກແປກນີ້ແຫຼະ ໜຶ່ງຊື່ແປກ. ແມ່ອອກມີບໍ່ບຸນ ບຸນຕົ້ນບັກພ້າວຊີ້ມີບໍ່? ບໍ່ມີແມ່ນບໍ່? ບຸນກະທ່ອມບໍ່ມີເດ້ ແມ່ອອກເດ້ ຜິດກົດໝາຍໄປ. ມີແຕ່ບຸນກະຖິນ. ແປວ່າບຸນກະທ່ອມນີ້ຜິດ ບໍ່ໄດ້. ກະນີ້ຄືບຸນກະຖິນເປັນຊັ້ນ ເພິ່ນເອົາໄມ້ນັ້ນນະມາຄຶງຜ້າ ເພື່ອຈະຕັດຜ້າ. ພະສົງຕ້ອງໄດ້ຊ່ວຍກັນໃນຄັ້ງພຸດທະການ ຈະໄດ້ຜ້າຜືນໜຶ່ງນຸ່ງນີ້ນະ ແມ່ອອກ ລຳບາກແທ້ໆ. ພະສົງນີ້ລຳບາກເດ້ ຍາກ. ສະໄໝແຕ່ກ່ອນຄືກັນ ບໍ່ທັນປົດປ່ອຍນີ້ນະ ຊິແຖຜົມນີ້ນະ ເພິ່ນຝົນເອົາດອກ ຜ້າຝົນແລ້ວກໍມາແຖຜົມ. ຄັນມືໃຜບໍ່ທ່ຽງ ມັນຊິບາດຫົວບໍ່? ອາທິດອາຈານນຳຜູ້ເກົ່າໆນີ້ ເປັນຮອຍຫົວຢູ່ ມັນເປັນຫົວແຕກຢູ່ ຢ່າງນັ້ນ ຜ້າມັນບາດ ຍາກ. ປັດຈຸບັນນີ້ແຖໂດຍຕົງເລີຍ ແຖໂດຍມີດຳ ທ່ຽງນີ້ຍາກ ງ່າຍ ງ່າຍຂຶ້ນໄປ. ອັນນີ້ຊື່ແປກ ແມ່ອອກ. ອັນທີສອງມານີ້ມີຫຍັງ ແມ່ອອກ? ກິລິຍາແປກ. ບຸນອື່ນນີ້ເຮົາວ່າຖວາຍເດ້ ແຕ່ວ່າບຸນກະຖິນນີ້ວ່າທອດ. ຄຳວ່າທອດນີ້ເຮົາຕ້ອງວາງ. ມີໃຜນະທອດໄຂ່ເອົາມືໄປຈຸ່ມເລ່ນ? ບໍ່ໄດ້ເດ້ ແມ່ອອກ ມືໂປ້ແທ້ໆ. ທອດປາເອົາມື ເຂົາເອົາມືໄປຈຸ່ມເລ່ນເດີອາຈານເດີ ບໍ່ໄດ້ເດ້. ຄຳວ່າທອດນີ້ເຮົາຕ້ອງວາງ. ເວລາຖວາຍ ເຮົາທອດກະຖິນ ເຮົາວາງໄວ້ ແລ້ວພະສົງເພິ່ນການກະຖິນວ່າສົມຄວນແກ່ໃຜ ເຮົາຈຶ່ງອະນຸໂມທະນາ. ອັນນີ້ທອດ ອັນນີ້ທອດ ບຸນກະຖິນ ບຸນນີ້ແປກ. ຕໍ່ມາອີກແມ່ອອກ ແລ້ວກໍຂອງແປກ ເປັນຄືວ່າຂອງແປກເນາະ. ບຸນອື່ນນີ້ນະ ຄືວ່າກອງອັດຖະນີ້ຕ້ອງຄົບແປດຢ່າງເດ້ ເປັນປະທານນຳກັນ. ແຕ່ບຸນກະຖິນບໍ່ແມ່ນແມ່ອອກ ໃຈກະຖິນແທ້ໆ ບໍ່ແມ່ນຢູ່ທີ່ຍອດຈອງ ຍອດເງິນເດີແມ່ອອກເດີ ຢູ່ທີ່ຜ້າ. ໃຜເປັນເຈົ້າພາບຜ້ານີ້ ຖືວ່າໄດ້ໃຈກະຖິນແທ້ໆເລີຍນະ. ນີ້ທີ່ເພິ່ນສູດກັນວາງໄວ້ທາງໜ້າພະສົງ ອັນນັ້ນແຫຼະຄືຫົວໃຈກະຖິນແທ້ໆ. ອັນອື່ນເປັນບໍລິວານແມ່ອອກ ແມ່ອອກຊິໃສ່ຕົ້ນຫຼາຍປານໃດກໍແລ້ວແຕ່ ກໍເປັນບໍລິວານ ບໍ່ໄດ້ເປັນປະທານກະຖິນ. ປະທານກະຖິນແທ້ຄືຜ້າໄຕ ຜ້າໄຕ. ອັນນີ້ມັນຂອງແປກ ຂອງແປກ. ຕໍ່ມາອີກຫຍັງແມ່ອອກ? ເວລາແປກ ແປກເນາະ. ຈື່ງ່າຍໆ ເວລາເຂົາທອດກະຖິນ ນັບແຕ່ຊ່ວງເຮືອວຽງຈັນ ໄປສິ້ນສຸດມື້ຕັກບາດອອກ ອັນຕັກບາດບຸນທາດຫຼວງ ເບິດກະຖິນ. ບໍ່ແມ່ນມີສັດທານີ້ຊິທອດກະຖິນກາງພັນສານີ້ກໍເປັນຜ້າປ່າ ບໍ່ແມ່ນກະຖິນ. ວິດບຸນທາດຫຼວງແລ້ວ ໃຫ້ບຸນແລ້ວ ວ່າເສກະຄັກເປັນບຸນກະຖິນນີ້ ກໍເປັນຜ້າປ່າອີກ ບໍ່ໄດ້. 1 ເດືອນເທົ່ານັ້ນແມ່ອອກ ແຮມ 1 ຄ່ຳເດືອນ 11 ໄປສິ້ນສຸດ 15 ຄ່ຳເດືອນ 12 ເພັງ. ອັນນີ້ຄືເວລາແປກ. ຕໍ່ມາອີກແມ່ອອກ ອານິສົງແປກ. ບຸນກະຖິນນີ້ ບຸນອື່ນນີ້ຍາດໂຍມໄດ້ອານິສົງຝ່າຍດຽວ ພະສົງບໍ່ໄດ້ອານິສົງ. ແຕ່ເມື່ອມາທອດກະຖິນ ຜູ້ຮັບກໍໄດ້ອານິສົງ ແມ່ອອກຖວາຍກໍໄດ້ອານິສົງ. ທັງສອງກ້ຳສອງຝ່າຍແບ່ງເຄິ່ງກັນ ວັດເຄິ່ງໜຶ່ງ ກຳມະການເຄິ່ງໜຶ່ງ. ບໍ່ແມ່ນ ແຍກກັນບໍ່ໄດ້ ເປັນຈັ່ງຊັ້ນແມ່ອອກ. ອັນນີ້ຄືອານິສົງແປກ ແປກບໍ່? ຕໍ່ມາອີກແມ່ອອກ ຜູ້ຮັບແປກ. ພະສົງທີ່ຈະໄດ້ຮັບກະຖິນນີ້ແມ່ອອກ ຕ້ອງຈຳພັນສາຢູ່ນີ້. ຄືອາດຕະມາຢູ່ວັດໜອງບົວທອງ ຊິມາຮັບກະຖິນຢູ່ວັດໂຊກຄຳນີ້ບໍ່ໄດ້ແມ່ອອກ. ບໍ່ມີຂໍ້ແມ້ຕັ້ງແຕ່ເລີ່ມຕົ້ນແມ່ນບໍ່? ບໍ່ໄດ້ແມ່ອອກ ບໍ່ໄດ້ ຂ້ອຍຈະມາຮັບບໍ່ໄດ້ ເຈົ້າຮັບບໍ່ໄດ້ ເຈົ້າບໍ່ໄດ້ຈຳພັນສາຢູ່ທີ່ນີ້ ໃຫ້ສິດແຕ່ຜູ້ຈຳພັນສາ. ເປັນຈັ່ງຊັ້ນແມ່ອອກ. ອັນນີ້ຄືຫຍັງແມ່ອອກ? ຜູ້ຮັບແປກ. ຕໍ່ມາອີກປະເພດ ກໍແປກອີກແລ້ວ ປະເພດນີ້ແປກເດ້. ເປັນຫຍັງຄືວ່າແປກ? ເພາະວ່າເວລາຖວາຍກະຖິນນີ້ ທອດກະຖິນ ເປັນສັງຄະທານແມ່ນ ບໍ່ແມ່ນບຸກຄະລິກະທານ. ເຮົາບໍ່ໄດ້ທານສະເພາະເຈາະຈົງໃຫ້ຜູ້ໃດຜູ້ໜຶ່ງ ແມ່ນອອກເດີ. ເຮົາທານໃຫ້ພະສົງ ເພິ່ນສົມຄວນແກ່ອົງໃດແລ້ວ ເພິ່ນຊິກາງກະຖິນ ເພິ່ນອຸປະໂລກກະຖິນບາງຄັ້ງແມ່ນບໍ່? ຂ້ານ້ອຍສົມຄວນແກ່ຜູ້ນີ້ ຜູ້ໃດບໍ່ຂັດຂ້ອງໝອງໃຈ ບໍ່ເຫັນດີຍົກມືຂຶ້ນ ກໍບໍ່ມີໃຜຄັດຄ້ານ. ເຮົາກໍສາທຸການນຳກັນ ນີ້ເຫັນບໍ່? ແນວນີ້ແຫຼະບຸນກະຖິນ. ຈັ່ງຊັ້ນແຫຼະ ຍາດໂຍມ ເວລາທອດກະຖິນນີ້ນະ ຂໍໃຫ້ຕັ້ງໃຈ ຕັ້ງໃຈ. ຄຸນນະພາບຂອງບຸນນີ້ມັນຢູ່ທີ່ປະລິມານ ມັນບໍ່ແມ່ນຢູ່ທີ່ປະລິມານວັດຖຸຫຼາຍຫຼືໜ້ອຍ ແຕ່ມັນຢູ່ທີ່ຄຸນນະພາບຈິດໃຈແມ່ອອກ. ແມ່ອອກຖວາຍ 1000 ກີບກໍແລ້ວແຕ່ ຖ້າແມ່ອອກຈິດໃຈກວ້າງຂວາງ ບຸນກໍເຕັມສ່ວນເລີຍນະ. ຖ້າແມ່ອອກຈິດໃຈກວ້າງຂວາງ ຈິດໃຈກວ້າງຂວາງ ເອື້ອເຟື້ອເຜື່ອແຜ່ ບຸນມັນກໍກວ້າງອອກໄປ. ແບບແມ່ອອກໄຕ້ໄຟນີ້ ໄຕ້ໄຟດອກໜຶ່ງ ຮຸ່ງສ່ຳດອກໜຶ່ງໄດ້ແມ່ອອກ ຖ້າດອກໄຕ້ຈັກ 10 ດອກ ຮຸ່ງເບິດເລີຍວ່າ ໄຕ້ອອກເປັນພັນຍິ່ງເພີ່ມອອກໄປ. ເປັນຈັ່ງຊັ້ນ ອັນນີ້ຄືບຸນເປັນຈັ່ງຊັ້ນ. ບາງຄົນກໍ ໂອ້ຍ ຂ້ານ້ອຍມີເງິນສ່ຳນີ້ ທານຊິໄດ້ບຸນຢູ່ບໍ່? ບໍ່ຕ້ອງສົງໄສ. ກ່ອນໃຫ້ ເຮົາມີສັດທາແລ້ວບໍ່? ຄວາມໃຫ້ຈິດໃຈເຮົາຜ່ອງໃສ ຂາວສະອາດໄດ້ບໍ່? ບໍ່ວອກແວກບໍ່? ຖວາຍທານກໍບໍ່ຕື່ນຮອດຫຼານນີ້ ບໍ່ໄດ້ເດ້ ເປັນຈັ່ງຊັ້ນ ບໍ່ໄດ້ບຸນອັນນັ້ນນະ. ສຸດທ້າຍມາ ເມື່ອໃຫ້ແລ້ວ ເຮົາປື້ມປີຕິຜົນທານຂອງເຮົາຫຼືບໍ່? ເປັນຈັ່ງຊັ້ນແມ່ອອກ. ຈັ່ງຊັ້ນແຫຼະ ບຸນນີ້ເປັນຊື່ບຸນແຫ່ງສີ່ ສ ບຸນແຫ່ງການເສຍສະຫຼະ. ເສຍສະຫຼະເດ້ແມ່ອອກ. ປັດໄຈທີ່ເຮົາມາທານນີ້ ເຮົາມາດ້ວຍເຫື່ອດ້ວຍແຮງ ເຮົາບໍ່ລັກບໍ່ໂລບບໍ່ໃຄ່ ຖວາຍທານ ອັນນີ້ຄືບຸນແຫ່ງເສຍສະຫຼະ. ຕໍ່ມາອີກ ບຸນແຫ່ງສາມັກຄີ. ອາດຕະມາເຫັນຍາດໂຍມເຕັມສາລາໂຮງທຳ ອັນນີ້ແຫຼະຄືຄວາມສາມັກຄີ. ຄວາມສາມັກຄີເປັນບໍ່ເກີດຂອງຄວາມສຸກ. ສັນຕິພາບຂອງໂລກມັນເກີດຂຶ້ນໄດ້ ມັນເກີດຢູ່ທີ່ໃຈເຮົານີ້ ມັນເລີ່ມຈາກຄອບຄົວນີ້ ຄອບຄົວຂະຫຍາຍໄປເປັນຄຸກ ເປັນບ້ານ ເປັນເມືອງ ເປັນແຂວງ ເປັນປະເທດ ເຂົ້າສູ່ອາຊຽນ ເຂົ້າສູ່ໂລກ. ມັນຢູ່ທີ່ໃຈຂອງເຮົານີ້ ເລີ່ມຕົ້ນທີ່ເຮົານີ້ແມ່ອອກ. ນີ້ມັນເປັນຈັ່ງຊັ້ນເດີແມ່ອອກເດີ. ນີ້ບຸນແຫ່ງຄວາມສາມັກຄີ. ຕໍ່ມາອີກ ບຸນແຫ່ງສັກສີ. ເປັນຫຍັງຄືວ່າບຸນແຫ່ງສັກສີ? ເພາະວ່າເຮົາປະກາດຄວາມເປັນຊາວພຸດ ເຮົາເຮັດຄຸນງາມຄວາມດີ ເຮົາບໍ່ໄດ້ອາຍໃຜ. ບາງຄົນນີ້ມາວັດ ເຂົາຖ່າຍຮູບລົງເຟສ ໂອ້ຍ ສ້າງພາບ ສ້າງພາບເຮັດຄວາມດີ ກໍສ້າງພາບເຮັດຄວາມຊົ່ວ ກໍແມ່ອອກ. ຫຼືວ່າສ້າງເຮັດຄວາມຊົ່ວບໍ ຈຶ່ງຈະຄັກ. ເຂົາເວົ້າແນວໃດກໍຕາມເຂົາແມ່ອອກ ເຮົາໃຫ້ອະໄພຍະທານ ທານທີ່ປະເສີດໃຫ້ໄປ. ອັນນີ້ບຸນແຫ່ງສັກສີ. ຕໍ່ມາອີກ ບຸນແຫ່ງສັກສິດ. ບຸນເຫຼົ່ານີ້ແຫຼະຈະເປັນສິ່ງຕິດຕາມເຮົາໄປເມື່ອເຮົາລົ້ມຫາຍຕາຍຈາກໄປເດີແມ່ອອກເດີ. ບໍ່ມີອັນໃດໄປນຳເຮົາໄດ້ ນອກຈາກບຸນກຸສົນທີ່ເຮົາສ້າງ. ດັ່ງບົດກະວີຂອງອາຈານດາວວຽງ ບຸນນາໂຄນະ ຜູ້ແຕ່ງເພງສາວໂລກສາວສີເມືອງ ວ່າ ມີຊີວິດທີ່ເກັ່ງສ້າງ ກະທຳແຕ່ຄວາມດີ ລະເວັ້ນໂລໂພພາມ ໂກບໂກຍໂກມບາ ເງິນທີ່ຫາມາໄດ້ ໃຫ້ກິນແດ່ທານແດ່ ເປັນຄົນໃຫ້ຮູ້ຈັກຄຳວ່າໃຫ້ ໃຈຊິແຈ້ງແຈ່ມຈະເລີນ. ມະນຸດເຮົາເມື່ອຮອດມື້ຈຸດຈອດອະວະສານ ເງິນໂກດຄືກອງຫຼາຍ ແບກໄປບໍ່ມີໄດ້ ມີເງິນກໍ່ຫຼາຍຊັ້ນ ເຜີໆບໍ່ໄດ້ຢູ່ ກະບະເກັງຄັນໃໝ່ເຫຼືອ ເຜີໄດ້ແຕ່ແຫ່ໂລງ ເກີດເປັນຄົນຊາດນີ້ ໃຫ້ກິນແດ່ທານນຳ ພໍ່ອອກແມ່ອອກເອີຍ ຍາມຕາຍໃຫ້ເຂົາຖາມ ຈາລຶກຄຸນຄວາມດີໄວ້ ມີຄວາມດີເຮົາສ້າງ ຮາກຫອມຕຸ້ມແດ່ ບາດແຫ່ເປັນຜີປ່າຊ້າ ໃຫ້ເຂົາເວົ້າແຕ່ສິ່ງດີ ບໍ່ມີສິ່ງໃດປະເສີດເທົ່າກັບເຮົາມາສ້າງບຸນຝາກຝັງປະໄວ້. ຄົນທີ່ມັກໃຫ້ທານເກີດມາກໍເປັນຄົນຮັ່ງມີສີສຸກ, ຄົນທີ່ຮັກສາສິນເກີດມາກໍເປັນຄົນຈົບຄົນງາມ, ຄົນທີ່ມັກຟັງເທດຟັງທຳ ຈະເລີນເມດຕາພາວະນາ ເກີດມາກໍເປັນຄົນມີສະຕິມີປັນຍາ. ລ້ວນແຕ່ເຮົາໄດ້ສ້າງບຸນ ເຮົາກໍໄດ້ສ້າງ ສິນເຮົາກໍໄດ້ຮັກສາ ຟັງທຳເຮົາກໍໄດ້. ອັນນີ້ເຮົາຖືວ່າເຮົາຄົບໃນບຸນກິລິຍາວັດຖຸ ບຸນກິລິຍາວັດຖຸ. ດັ່ງບາລີນິເຂປະບົດທີ່ອາດຕະມາຍົກໃນເບື້ອງຕົ້ນນັ້ນວ່າ ກາເລ ທະທັນຕິ ສະປັນຍາ ວັດທັນຍູ ວິຕະມັດສະລາ ແປວ່າ ທາຍົກທາຍິກາ ພໍ່ອອກແມ່ອອກທັງຫຼາຍ ທີ່ຂົນຂວາຍມີສັດທາ ຖວາຍທານນີ້ປະເສີດ ປະກອບໄປດ້ວຍ ສະປັນຍາ ເຮົາມີສະຕິມີປັນຍາ ວັດທັນຍູ ເປັນຜູ້ຊັກຊວນອວນເອີ້ນໃຫ້ຄົນມາເຮັດຄຸນງາມຄວາມດີ ເຮັດບຸນກຸສົນ ວີຕະມັດສາລາ ບໍ່ເປັນຄົນຂີ້ຖີ່ຂີ້ໜຽວ. ຈິດໃຈຂອງມະນຸດນີ້ ຄັນແຄບກໍແຄບຈົນແນມບໍ່ເຫັນ, ຄັນກວ້າງກໍກວ້າງເກີນກວ່າທີ່ເຮົາຈະຄາດຄະເນໄດ້ເດ້ແມ່ອອກ. ໃຈຂອງຄົນສະອາດສຸດກໍໃຈແມ່ອອກ, ເປື້ອນສຸດກໍໃຈເດີແມ່ອອກເດີ. ຈັ່ງຊັ້ນແມ່ອອກຈຶ່ງພ້ອມພຽງກັນໃນການທີ່ເຮັດຄຸນງາມຄວາມດີນີ້. ຍາດໂຍມທີ່ໄດ້ນ້ອມຈິດນ້ອມໃຈມາຖວາຍອັນຖວາຍທອດກະຖິນໃນມື້ນີ້ ຍ່ອມໄດ້ຮັບອານິສົງຢູ່ຫ້າປະການ. ອັນທີໜຶ່ງ ຊື່ວ່າໄດ້ຕໍ່ຍອດອາຍຸຂອງພະພຸດທະສາສະໜາ. ອັນທີສອງ ໄດ້ຮັກສາຮີດຄອງປະເພນີບໍ່ໃຫ້ເສື່ອມສູນ. ອັນທີສາມ ໄດ້ເພີ່ມພູນບຸນຍາບາລະມີ. ອັນທີສີ່ ໄດ້ຄວາມສາມັກຄີໃນພຸດທະບໍລິສັດ. ອັນທີຫ້າ ໄດ້ກຳຈັດຄວາມຂີ້ຖີ່ໃນຈິດໃນໃຈຂອງເຮົາ. ແມ່ນ ການເຮັດຄວາມດີ ບາງເທື່ອທານເງິນ 5,000 ກີບ 1,000 ກີບກໍແລ້ວແຕ່, ບາງເທື່ອເຮົາກໍລັງເລເລີຍ ໂອ້ຍ ທານໄປໄດ້ບຸນຢູ່ບໍ່ ທານໄປໄດ້ຢູ່ບໍ່ ຄົນສົງໄສເລີຍ ແມ່ອອກເລີຍ. ຈັ່ງຊັ້ນເຂົາວ່າການໃຫ້ທານປຽບເໝືອນການອອກເສິກ. ໃຈຂອງເຮົານີ້ນະ ມັນມີພະຍາມານມາຈ່ອງເຮົາຢູ່ ແມ່ອອກ. ໂອ້ ໃຫ້ໄປໄດ້ຢູ່ບໍ່ ໃຫ້ໄປໄດ້ຢູ່ບໍ່ ແບບນີ້ເດ້ ມັນຈະເປັນແບບນັ້ນ ແມ່ອອກ. ອາດຕະມາເຄີຍຖາມຜູ້ເຖົ້າແຖວບ້ານ ເປັນຫຍັງຈັ່ງມາປູກກົກໄມ້? ອາຈານ ເຂົາວ່າປູກກົກໄມ້ນີ້ ເຂົາວ່າປູກໃຫ້ນົກມັນຈັບ ນົກມັນມາຈັບເຊົາແຮງ ເຂົາວ່າໄດ້ບຸນເດ້ອາຈານ. ເຮົາຈະເຫັນກົກໄມ້ກົກຕອກຫຼາຍໆ ຊາວບ້ານເຂົາມາປູກນະ. ຖ້າເຮົາຈິດໃຈເຮົາເປັນແບບນັ້ນນີ້ ເຮົາຈະມີຄວາມສຸກ ແລະ ເພີ່ມພູນບຸນເຮົາຂຶ້ນໄປເລື້ອຍໆເດີແມ່ອອກເດີ. ເທສະນາປະລິໂຍສານີ ໃນທີ່ສຸດແຫ່ງການສະແດງລົດສາທຳມະເທສະນາ ລັດຕະນະຕະຍານຸພາເວນະ ລັດຕະນະຕະຍະເຕຊະສາ ຂໍອານຸພາບແຫ່ງຄຸນພະສີລັດຕະນະໄຕ ຈົ່ງລວມກັນເປັນຕະບະ ເປັນເດຊະ ເປັນພະລະວະປັດໄຈ ອຳນວຍພອນໄຊໃຫ້ຍາດໂຍມທັງຫຼາຍ ທີ່ມາພ້ອມພຽງຄຽງໜ້າກັນ ທອດກະຖິນທີ່ວັດໃໝ່ໂສກຄຳແຫ່ງນີ້ ຈົ່ງມີແຕ່ຄວາມສຸກກາຍສະບາຍໃຈ. ປາດຖະໜາສິ່ງໜຶ່ງປະການໃດທີ່ຊອບປະກອບດ້ວຍທຳ ກໍຂໍຄວາມປາດຖະໜາຂອງຍາດໂຍມຈົ່ງພະລັນສຳເລັດສູ່ຜູ້ສູ່ຄົນດ້ວຍເທີ້ນ. ລິດທິຕັງ ເອວັງ ກໍມີດ້ວຍປະການຊະນີ້. ສາທຸ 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 ອະນຸໂມທາມິ. ອອກຕົນໂຍມທ່ານທັງຫຼາຍ ຖືວ່າໄດ້ບຸນໄດ້ກຸສົນ ທ່ານ ຄອບຄົວເພິ່ນຈະມາຕໍ່ຍອດທັງຄອບຄົວ. ອັນນີ້ຜ້າໄຕ ອັນນີ້ເນາະ ຜ້າໄຕ. ເອົາ ສາທຸພ້ອມກັນ ສາທຸ. ຜູ້ນີ້ໄດ້ເທົ່າໃດພໍ່ຕູ້? ຈັກ ຮະ? 92 92 ມັນຍັງຄູບໍ່? ເອົາ 95 ຊະບໍ່ນີ້ນະ? ອາຍຸຈັ່ງຍືນແດ່ເນາະ. ອ້າວ ທາງຝ່າຍຄອບຄົວ ຍາແມ່ບົວຈັນ ຝ່າຍຄອບຄົວແມ່ບົວຈັນເນາະ ແລ້ວກໍຕໍ່ຍອດໄປກ່ອນໜ້ານັ້ນເນາະ ຍອດໄປນັ້ນທີ່ລວມແລ້ວເນາະ ມີວັດອາມອນ ພະອາຈານຈິມมี่ກໍ 3 ລ້ານເນາະ ອັນນີ້ເນາະ. ແລ້ວກໍທ່ານສົມລິດ ບົວສະຫວັນເນາະ ທ່ານສົມລິດ ບົວສະຫວັນເນາະ ບົວລະວັນເນາະ ບົວລະວັນ ທ່ານສົມລິດ ບົວລະວັນ ໄດ້ຕໍ່ຍອດ 300,000 ກີບ ບວກແດ່ ສາທຸ. ຄະນະສົງວັດໂສກຄຳ 2 ລ້ານ ຄະນະສົງວັດໂສກຄຳ ພະອາຈານບຸນ ບຸດຕະວົງ ພະອາຈານແສງ ແສງອຸໄທ ໄດ້ຕໍ່ຍອດ 2 ລ້ານ ສາທຸພ້ອມກັນແດ່ ສາທຸ. ພະອາຈານ 500,000 ເດີ. ພະອາຈານສະຫຼອງ ວົງພັກດີ ເຈົ້າຄະນະເຂດ ຄະນະ ປສ ເມືອງໄຊເສດຖາ 500,000 ກີບ ສາທຸ. ອັນນີ້ຄອບຄົວຄູນຄຳກອນ ຄອບຄົວມີໄຊຍາລາບ ໄດ້ຕໍ່ຍອດ 1,400,000 ສາທຸ. ອັນນີ້ຄອບຄົວຜ້າໄຕກະຖິນຢູ່ທີ່ໃນອົງສູດ ສາທຸ. ວັດສາມເຄ ພະອາຈານນ້ອຍ ວັດສາມເຄເດີ ໄດ້ຕໍ່ຍອດ 500,000 ກີບ ສາທຸ. ພະອາຈານຮອງສຸພາບ ພະອາຈານຮອງສຸພາບ ພະອາຈານຄຳລວຍ ຮອງສຸພາບ ໄດ້ຕໍ່ຍອດ 1 ລ້ານກີບ ສາທຸ. ອາຈານ ນູນາ ອິດທິພົນ ຄະນະສົງວັດແສງສະຫວ່າງ ໄດ້ຕໍ່ຍອດ 500,000 ກີບ ສາທຸ. ດອກເຕີ ສະໜອງ ດອກເຕີ ມະນີຈັນ ທອງຊະນະ 1,000,000 ກີບ ສາທຸ. ຮອດ 120 ກໍດີເດ້ ເພາະອາຈານປາດຖະໜາທຸກຄົນ 120 ເຂົ້າພັນສາ 120 ເຂົ້າພັນສາກໍດີເດ້ເນາະ ຮອດ 120 ເຂົ້າພັນສາເດ້ເນາະ ຫຼືໃຜຊິເອົາແຕ່ 90 ບໍ? ອາຈານປາດຖະໜາ 120 ເດ້ 120 ເດ້ເນາະ. ແລ້ວກໍຍາແມ່ວຽງແກ້ວ ທຳມະໂຄດ 2,000 ບາດ ກໍ 1,400,000 ກີບເນາະ ໄລ່ເຕັມໆເລີຍເນາະ ສາທຸ. ຍາແມ່ອຳພັນ ວົງຂັນຕີ ອັນນີ້ 2,000 ບາດ 1,400,000 ກີບ ກໍເອົາໃສ່ເລີຍ ບວກມັນເຕັມໆເລີຍ ສາທຸ ຂໍໄດ້ບຸນເດ້. ພະອາຈານສົມຫວັງ ປັນຍາຈິດ ພະອາຈານສົມຫວັງ ພະອາຈານປະລິນຍາເອກ ສົມຫວັງ ປັນຍາຈິດ ທີ່ຈົບດັອກເຕີມາໝາດໆໃໝ່ໆໄດ້ນີ້ ໄດ້ຮ້ອນໆຢູ່ນີ້ ຕໍ່ໄປຈະໄດ້ເຮັດອັນນັ້ນໄດ້ ເພິ່ນຊິເຮັດບຸນນີ້ຕ້ອງວັນທີເທົ່າໃດ ຈະພະອາຈານສົມຫວັງ ກະຖິນ ວັນທີ 9 ທີ 10 ຍາແມ່ສີເມືອງ ອັນນີ້ນະ ເອົາ ຍາແມ່ສີເມືອງມາຕໍ່ແລ້ວນີ້ນະ ຕົວແທນແຕ່ເຊິ່ງນີ້ ໃນນາມພາລູກພາຫຼານມາແຕ່ຊື່ ຍາແມ່ສີເມືອງມາຕໍ່ແລ້ວ ເປັນຈຳນວນປັດໄຈ 500,000 ກີບເນາະ ເນາະ 500,000 ກີບ ສາທຸ. ວັດຍາແມ່ສີເມືອງໂຊກໃຫຍ່ ສາທຸດັງໆແດ່ ສາທຸ. ແມ່ສີເມືອງ ກິ່ງແກ້ວ ຍາແມ່ກິ່ງແກ້ວ ກິ່ງຄຳເນາະ ແມ່ອອກ ກິ່ງຄຳ ກິ່ງຄຳ ດວງສະຫວັນ ຍາແມ່ກິ່ງຄຳ ດວງສະຫວັນເດີ ໄດ້ຕໍ່ຍອດ 2,000 ບາດ ສາທຸ ສາທຸ. ເພິ່ນນັ່ງເບື້ອງຫຼັງ ເພິ່ນຍາແມ່ ເພິ່ນຢູ່ເບື້ອງຫຼັງສະເໝີ ວັດໃໝ່ສອງຄຳຢູ່ເບື້ອງຫຼັງແນ່ ຕອນສ້າງວັດໃໝ່ເພິ່ນຢູ່ເບື້ອງຫຼັງ ລະດົມລູກຫຼານມາສ້າງ ຍາແມ່ເພິ່ນຢູ່ ມັກຢູ່ເບື້ອງຫຼັງ ອາຍຸຍືນ. ແມ່ອອກເພິ່ນຝາກມາ ເພິ່ນຝາກມາ ແມ່ອອກແກ້ວຕາ ບ້ານໄຊສະຫວ່າງ ເມືອງໄຊທານີ ຕໍ່ຍອດປັດໄຈ 50,000 ກີບ ສາທຸ. ແມ່ອອກດາວສະໄໝ ສິລິພັນ 300,000 ກີບ ສາທຸ. ແລ້ວກະ M5J Design ອອກແບບຕົກແຕ່ງຄົບວົງຈອນ M5J Design ອອກແບບຕົກແຕ່ງ ອອກແບບຕົກແຕ່ງ ເປັນປັດໄຈ 2,000 ບາດ 1,400,000 ກີບ ສາທຸ. M5J Design Design ອອກແບບຕົກແຕ່ງ ຕ້ອງ ຈັກໜ່ອຍພະອາຈານບໍ່ອອກສຳນຽງ ຈັກໜ່ອຍພະອາຈານ ຂ້ອຍເຮັດຈົບທາງໃດ NJ Design ກໍໄດ້ ຊິເວົ້າສຳນຽງອິນເດຍໄດ້ Thank you ເດ້ M5J Design ເນາະ ໄດ້ໂມທະນາ 2,000 ບາດ ໄດ້ເທົ່າໃດແລ້ວ ພໍ່ສົມສັກ? 105,600,000 105 ລ້ານ ເອົາ 109 ຊະ ຈັ່ງຄັກເນາະ 109 ຊະ 109 ຊະ. ຍາແມ່ໃຫຍ່ ຍາແມ່ ຄອບຄົວເພັດລາສະດອນ ຍາແມ່ຕູ້ເພັດລາສະດອນບໍ? ຍາແມ່ຕູ້ຈັນເພັງ ຕໍ່ຍອດ 200,000 ກີບ ສາທຸ. ຍາແມ່ຕູ້ຍັງອັນນີ້ ຍາແມ່ຕູ້ຍົກມາເລີຍ ຍາແມ່ຕູ້ ຍາແມ່ຕູ້ຈັນສີ ບ້ານທາດຫຼວງໃຕ້ ລູກຫຼານເຈົ້າເສດຖາ ໄຊຍະເສດຖາ 100,000 ກີບເດີ ສາທຸ. ອັນນີ້ ແລ້ວທ້າວໄຊຍະເດດ ແພງຄຳມີ 20,000 ກີບ ສາທຸ. ລູກຫຼານແມ່ອຳພາ ພໍ່ສາຍຄຳ ແພງຄຳມີ ຄອບຄົວນາງຄຳໃສ ສີຫາລາດ 100,000 ກີບ ຄອບຄົວມຸກດາຈັນ ແມ່ມຸກດາຈັນ ວັນມະນີ ພໍ່ຄຳໝັ້ນ ວັນມະນີ ຕໍ່ຍອດ 200,000 ກີບ ຍາແມ່ຕູ້ໃຫຍ່ ຈັນຖະໜອມ ອຸລາ ອຸລາ ຕໍ່ຍອດ 50,000 ກີບ ສາທຸ. ເອົາຮອດບໍ່ນີ້? ລ້ານເກົ້ານີ້ ເອົາ 109 ຊະ ຈັ່ງຄັກນີ້ ໄດ້ເທົ່າໃດແລ້ວ? 1 ລ້ານ 6 ລ້ານ ກໍ 4 ລ້ານໜຶ່ງ ເອົາຕົວໂຍມມາ ມາ ມາ ເກັບ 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 ເກັບ. ເອົາ ຄອບຄົວແມ່ອອກເມັງມົວ ແມ່ອອກກາຣີ ເຢລິວື ໃນນາມລູກຫຼານສັດທາ ແມ່ອອກເມັງມົວ ແມ່ອອກກາຣີ ເຢລິວື ໄດ້ຕໍ່ຍອດ 2 ລ້ານ 1 ແສນກີບ. ໂອ້ 21 ເດ້ 21 ເດີ 1 ລ້ານ 1 ລ້ານ 2 ລ້ານ 1 ແສນກີບເດີ 2 ລ້ານ 1 ແສນກີບເດີ 21 2 ລ້ານ 1 ແສນກີບ ມີເທົ່າໃດ? 108 ລ້ານ 3 ແສນ ຍັງເຫຼືອ 7 ແສນ. ເອົາມາ ເອົາຕົວໂຍມ ທາງຫຼັງເດີ ໃຜຊິມາຕໍ່ຍອດ 7 ແສນ ເອົາ 7 ແສນ 7 ແສນ ເອົາລ້ານເກົ້າຊະ ເກົ້າຮັ່ງເກົ້າມີ ເອົາ ຍັງແມ່ອຳພັນ ແມ່ອຳພັນ ວົງຂັນຕີອີກ ເອົາ ແມ່ອຳພັນ ວົງຂັນຕີອີກ 1,000 ບາດ ເປັນ 7 ແສນ 7 ແສນ. ອ້າວ ສາທຸ ແປວ່າ 109 ລ້ານ ເທົ່າໃດແມ່ນບໍ່? 109 ລ້ານ 70 ພັນ. ຂໍໂຍມໂມທະນາສາທຸພ້ອມກັນ ສາທຸ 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 ອະນຸໂມທາມິ. ນີ້ຄືກະຖິນສາມັກຄີ 109 ລ້ານ 70 ພັນ 1970 1970 ເລກຂາໃຫຍ່ ບໍ່ແມ່ນເດ້ 70 ເດ້ ແມ່ອອກຕາດຳອີກ 50 ພັນກີບ. ເອົາ ບວກຂຶ້ນເລີຍຊັ້ນນະ. ຍາແມ່ອຳ ສີພູບານ ໃນນາມຄອບຄົວສີພູບານ 3 ແສນກີບ ສາທຸ ອັນນີ້ ສາທຸ. ອັນນີ້ແມ່ອອກວິພາວະດີ ສີແສງລັດ ພ້ອມຄອບຄົວ ບ້ານຫົວເມືອງ ນະຄອນໄກສອນ 220 ພັນກີບ. ຂໍໃຫ້ໄດ້ຊາວໄດ້ຊາວເອົາເດີ. ເປັນເທົ່າໃດລະພໍ່ຕູ້? 109 ລ້ານ 6 ແສນ 40 40 70 ນີ້ບໍ່ໄປບໍ່ມາເນາະ ນີ້ເນາະ. ເອົາ ເອົາ ຄາລະວະກາເຢ ເອົາ ເອົາໂຍມຊິມາຕໍ່ຕາມຫຼັງ. ເອົາ ພໍເອົາໂຍມ ເອົາ ຄູບາອາຈານຫິວເຂົ້າແລ້ວ. ເອົາ ຂໍຈະເລີນພອນບາດນີ້. ເອົາ ອັນນີ້ມອບໃຫ້ເຈົ້າພາບເຈົ້າສັດທາ ມອບໃຫ້ອັນນັ້ນ ເຈົ້າພາບ ມອບໃຫ້ຄະນະກຳມະການທັງໝົດເລີຍ ມອບໃຫ້ຄະນະກຳມະການທັງໝົດ. ເອົາ ຂໍຈະເລີນພອນ ຄອບຄົວຍາແມ່ຕຸ້ຍໄດ້ມາຖວາຍບາດໃຫ້ແກ່ຄະນະສົງທັງໝົດເນາະ ແລະກໍຄອບຄົວຄູນຄຳກ້ອນ ຄອບຄົວມີໄຊຍະລາດ ໄດ້ຖວາຍບາດປັດໄຈທັງໝົດເນາະ ໃຫ້ແກ່ຄູບາອາຈານ. ມາເຄນ ມາເຄນເລີຍ ມາເຄນເລີຍ ຫຼັງແລ້ວເພິ່ນຊິເຄນໃຫ້. ແມ່ອອກ ຄູມະນີສອນ ຄູມະນີສອນ 110 ພັນກີບ. ອ້າວ 110 ພັນກີບ. ອ້າວ ມາ ແມ່ຈັນທອນ ແມ່ກິມ ມາຖວາຍມາ. ມາເຄນຜ້າໄຕຜ້າຫຍັງ ທັງສອງເຈົ້າພາບສັດທາ ຄູບາມິງ ຄູບາທອງດີ ເບິ່ງເດີ ຖວາຍໃຫ້ແກ່ຄະນະສົງທີ່ມາຮ່ວມບາງປັດໄຈເດີ. ເອົາ ເຄນກ່ອນ ເຄນ ເຄນ ເຄນເປັນລຳດັບເນາະ ຄອບຄົວດວງສະຫວັນ ແມ່ຕຸ້ຍ ພ້ອມດ້ວຍລູກຫຼານ ແມ່ອອກຈັນທອນ ແມ່ອອກກິມ ແມ່ອອກກີຕາ ແມ່ອອກຫຍັງອີກ ກອງມະນີ ແມ່ອອກບອນ ຄລິນ ອັນນີ້ຈັກເປັນຄລິນນີ້ນະ. ສາທຸ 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 ອະນຸໂມທາມິ ສາທຸ. ຖວາຍ ເອົາ ຄູບາມິງ ຄູບາທອງດີຈັດການ ເອົາໄປໄວ້ຖວາຍເປັນທານກ່ອນ ຖວາຍເປັນທານ ລະຫວ່າງກ່ອນ ໄປລຽນກັນເດີ ຄູບາທອງດີໄປທາງນີ້ ຄູບາມິງໄປທາງນີ້ ຄອບຄົວຄູນຄຳກ້ອນ ຄອບຄົວມີໄຊຍະລາດ ຂຶ້ນມາເລີຍ ໄປເລີຍ ໄປທາງພຸ້ນເລີຍ ຄັນ ໄປທາງນີ້ກ່ອນ ໄປທາງນີ້ ຄັນລະບາດ ຄັນລະນັ້ນເດີ ຢ່າໄປຮ່ວມກັນເດີ. ຄອບຄົວແສງສຸລະເດດມາຕໍ່ຍອດທ້າຍອີກໄດ໋ນີ້ ຕີຊ້າງນ້ຳນອງ ຄອບຄົວແສງສຸລະເດດ ພໍ່ແກ້ວນະພອນ ແມ່ກັນທະລີ ແສງສຸລະເດດ 1 ລ້ານກີບ ສາທຸ ມາຕາມຫຼັງອັນນີ້ ທ່ານສົມສຸດ ແກ້ວວິໄລ ແມ່ອອກສະປາຍ ອ່າງມັດສາ 500,000 ກີບ ເນາະ. ທ່ານສົມສຸກ ແກ້ວສີໄລ ແກ້ວສີໄລ ແລ້ວກໍແມ່ອອກສະປາຍ ອາມາສາເນາະ. ມາອີກ ມາຖວາຍ ເຈົ້າພາບກັນຖາໜ້ອຍໜຶ່ງ. ຖາແມ່ກ່ອນ ແມ່ບົວຈັນຂຶ້ນມາກ່ອນ. ຖາແມ່ອອກ ຖາໜ້ອຍໜຶ່ງກ່ອນ. ຕໍ່ຍອດ ເອົາ ແມ່ອອກ ແມ່ອອກ ພຸດທະວົງ ພຸດທະວົງ ສີປະເສີດ ເຈົ້າພຸດທະວົງ ໃນນາມລູກເຜິ້ງລູກເທນ ວັດໃໝ່ໂຊກທຳ 120,000 ກີບ ສາທຸ. ພ້ອມກັນເດີ ແມ່ອຳເດີ. ເດີ ເອົາ ພ້ອມກັນ ເອົາ ສາທຸພ້ອມກັນ ສາທຸ. ແມ່ອອກຮັບພອນກ່ອນເດີ ຫຼືບໍ່ຢາກໄດ້ພອນ ບໍ່ໄດ້ຟັງເທດໄປເລີຍເນາະ ນີ້ເນາະ. ຮັບພອນກັນເດີ ຢ່ານຳກັນເດີ. ເອົາ ສາທຸພ້ອມກັນ ສາທຸ. ອັນເຫຼືອຫັ້ນໃຫ້ຄະນະສົງເກັບໄປຖວາຍໃຫ້ພະສົງສາມະເນນເດີ ໃຫ້ຄູບາມິງເດີ. ເອົາ ສາທຸພ້ອມກັນ ສາທຸ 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 ອະນຸໂມທາມິ. ທັງນີ້ກໍຖວາຍຄູບາອາຈານເພີ່ມເນາະ ເພີ່ມເລີຍເນາະ ເພີ່ມອີກ. ຄູບາທອງດີ ອັນຖ້າເຫຼືອກໍທອງດີເລີຍ ເກັບໄວ້ລວມກັນເປັນຄະນະສົງວັດເຮົາເນາະ. ຍັງ 15 ອົງເນາະ. ສາທຸ ແມ່ອອກ ກົມພອນ ສີຫານ ໄດ້ຕໍ່ຍອດ 95,000 ກີບ ສາທຸ. ແລະ ຄອບຄົວທ່ານອະນຸ ທ່ານພໍ່ອອກອະນຸດົມ ສຸວັນດາວນ ແມ່ອອກສີດາວັນ ຈຸມມະນີວົງ 120,000 ກີບ ສາທຸ. ເດີ ເອົາໄປທາງນີ້ເດ້ ໄປທາງນີ້ເດ້. ຄັນຖວາຍຄື ຄັນຖວາຍຕໍ່ຍອດ ພະອາຈານປະລິນຍາເອກ ດອກເຕີ ບຸນຈັນ ຕັນຈະສິດ ໄດ້ຕໍ່ຍອດ 320,000 ກີບ ສາທຸ. 320,000 ກີບ. 300,000 ຖ້ວນ 300,000 ຍ້າຍໄປພີ້ເດີ. ແມ່ອອກ ນາງຫຼ້າພອນ ແກ້ວບຸນສອນ 50,000 ກີບ ພ້ອມດ້ວຍຜ້າໄຕ ສາທຸ. ແລ້ວກໍແມ່ອອກ ໄພວັນ ສີວົງໄຊ ນາງໄມ ນາງໄມ 50,000 ກີບ ສາທຸ. 18 ວັດຖືກບໍ່? ສາທຸ ຖວາຍທ່ານດາວ ທ່ານດາວ ອົງສາທຸ ຜ້າໄຕ ເມສລິນ ສາທຸ ສາທຸ ສາທຸ. ແມ່ອອກ ແກ້ວວຽງຄຳ ສີສຸທຳ ແມ່ອອກ ຖວາຍຜ້າໄຕ ແມ່ອອກມະນີສອນ ເມືອງມະນີເນາະ ແກ້ວມະນີ ສາທຸ. ແມ່ອອກ ພໍ່ອອກຄຳເມົາ ແກ້ວມະນີ ສາທຸ. ທ່ານ ແກ່ພະອາຈານນີ້ ໂອ້ ຊິໄດ້ລຸງເພິ່ນບໍ່ນີ້ນະ ສາທຸ. ເຈົ້າພາບສາ ມີແຕ່ຜ້າງາມໆ ໂອ້ ເຈົ້າພາບເຈົ້າສັດທາ ຄັກໆ ເອົາ ຄາລະວະກາເຍພ້ອມກັນເລີຍເນາະ ຄາລະວະກາເຍທັງໝົດເດີ ຕຽມເຈົ້າພາບເຈົ້າສັດທາເດີ. ຂໍໂມທະນາທ່ານ ອັນນີ້ດຽວເພິ່ນຈະຂຽນຄະນະສົງ ຂຽນຄະນະສົງທີ່ໄດ້ຮັບ ກໍເປັນຫຍັງ. ຂໍໄມ້ເດ້ ເອົາມາ ຕົວນີ້ເພິ່ນຊິຖວາຍຄະນະສົງທີ່ຮັບຜ້າກະຖິນ. ເອົາ ຄາລະວະກາເຍເດີ ຄາລະວະກາເຍ. ກາເຍນະ ວາຈາຍະ ວະ ເຈຕະສາ ວາ ພຸດເທ ຄຸກະມັງ ປະກະຕັງ ມະຍາຍັງ ພຸດໂທ ປະຕິຄັນຫາຕຸ ອາຊະຍະຕັງ ກາລັນຕະເລ ສັງວະລິຕຸງ ວະພຸດເທ. ກາເຍນະ ວາຈາຍະ ວະ ເຈຕະສາ ວາ ທຳເມ ອາດຕະມາໃນນາມຄະນະສົງ, ຄະນະສົງວັດໃໝ່ໂສກຄຳ ພ້ອມດ້ວຍອົງການຈັດຕັ້ງບ້ານໂສກຄຳ ທັງໝົດ, ທັງເຖົ້າແກ່ນາຍໂຮມ, ຄະນະບ້ານ, ສະຫະພັນແມ່ຍິງທັງໝົດກໍດີ ຂໍສະແດງຄວາມຮູ້ບຸນຄຸນຢ່າງສູງທີ່ເຈົ້າພາບເຈົ້າສັດທາໄດ້ເສຍສະຫຼະຈະຕຸປັດໄຈເຫື່ອແຮງທັງເວລາ ໄດ້ມາຮ່ວມບຸນກະຖິນສາມັກຄີທີ່ວັດໃໝ່ໂສກຄຳ ປະຈຳປີພຸດທະສັກກະລາດ 2567 ປະຈຳປີຄຣິສຕະສັກກະລາດ 2024 ໃນປີນີ້ ອາດຕະມາຂໍອວຍພອນໄຊປະເສີດໄປຍັງເຈົ້າພາບເຈົ້າສັດທາທັງໝົດ. ໝາຍມີຍາແມ່ຕຸ້ຍ ດວງສະຫວັດ, ຄອບຄົວດວງສະຫວັດ, ຄອບຄົວຄູນຄຳກ້ອນ, ແມ່ບຸນຈັນ, ຄອບຄົວມີໄຊຍະລາດ, ແມ່ຄຳເສົາ ພ້ອມຄອບຄົວ, ແມ່ອຳພັນ ວົງຂັນຕີ ພ້ອມດ້ວຍຄອບຄົວລູກຫຼານທັງໝົດ, ແມ່ວຽງແກ້ວ ທຳມະໂຄດ ແລະ ທ່ານສອນໄຊ ວໍລະສານ, ຍານາງສິນປະເສີດ ຈຸລະມະນີ ທັງໝົດ ແລະ ເຈົ້າພາບເຈົ້າສັດທາທີ່ເປັນເຈົ້າພາບທັງໝົດກໍດີ, ທີ່ເປັນເຈົ້າພາບທີ່ບໍ່ໄດ້ເອີ່ຍຊື່ກໍດີ ທັງໝົດນັ້ນ ຕະຫຼອດຮອດຄອບຄົວເຈົ້າພາບເຈົ້າສັດທາຖວາຍກັນເທດ ທ່ານ ດຣ. ສະໜອງ ທອງຊະນະ, ທ່ານ ດຣ. ມະນີຈັນ ທອງຊະນະ ທັງໝົດ ທີ່ເອີ່ຍຊື່ເຈົ້າພາບເຈົ້າສັດທາໂຮງທານ ທີ່ອາດຕະມາບໍ່ໄດ້ເອີ່ຍຊື່ທັງໝົດນັ້ນ ທີ່ຄະນະສົງເພິ່ນໄດ້ເອີ່ຍຊື່ໄປແລ້ວ ກໍຂໍໂມທະນາ ຂໍໃຫ້ເປັນກຸສົນ ຜົນບຸນເຫຼົ່ານີ້ຈົ່ງຄ້ຳຈົ່ງຄູນ ອາຍຸໝັ້ນຂວັນຍືນ ຂໍໃຫ້ທຸກທ່ານຈົ່ງມີສຸຂະພາບແຂງແຮງ ພະລານາໄມສົມບູນ ແລະ ຂໍຂອບບຸນຂອບຄຸນພະອາຈານໃຫຍ່ ສະຫຼອງ ວົງພັກດີ ຄະນະ ອປສ ເມືອງໄຊເສດຖາ ເຈົ້າຄະນະເຂດ 5 ພະອາຈານປະລິນຍາເອກ ບຸນຈັນ ຈັນຕະສິກ ຄະນະຜູ້ອຳນວຍການ, ຮອງຜູ້ອຳນວຍການ ວິສົງ ອົງຕື້, ພະອາຈານປະລິນຍາເອກ ມາລາວັນ ໄພວັນ ມາລາວົງ, ນັກວິກິດ ສີໄລ ກຳມະການສູນກາງ, ພະອາຈານປະລິນຍາເອກ ສົມຫວັງ ປັນຍາສິດ ພ້ອມດ້ວຍພະອາຈານທຸກທ່ານທຸກອົງ, ເຈົ້າຄະນະເຂດກໍດີ, ເຈົ້າທິການວັດບ້ານໂສກຄຳ, ເຈົ້າທິການວັດອາມອນ, ເຈົ້າທິການວັດແສງສະຫວ່າງ, ເຈົ້າທິການວັດສາມເພ ພ້ອມດ້ວຍເຈົ້າທິການວັດຫ້ອງສຸພາບ ແລະ ຄະນະສົງທັງໝົດທັງມວນໄດ້ມາຮ່ວມໃນມື້ນີ້. ຂ້ານ້ອຍຂໍສະແດງຄວາມບຸນຄຸນ ຂໍໃຫ້ພໍ່ແມ່ຄູບາອາຈານ ຈົ່ງມີສຸຂະພາບແຂງແຮງ ພະລານາໄມສົມບູນ ອາຍຸໝັ້ນຂວັນຍືນ ຂ້ານ້ອຍເດີ. ຕະຫຼອດຮອດເຈົ້າພາບເຈົ້າສັດທາທັງໝົດນີ້ກໍດີ ຂໍໃຫ້ໂຊກໃຫ້ໄຊ ຂໍໃຫ້ຄ້ຳໃຫ້ຄູນ ຂໍໃຫ້ມີແຕ່ໂຊກເງິນໂຊກຄຳ ໂຊກຮັ່ງໂຊກມີ ໂຊກເປັນເສດຖີ ມະຫາເສດຖີ ມັ່ງມີເງິນລ້ານ ໂຊກລາບໝານແຕ່ເງິນແຕ່ຄຳ ທຸກມື້ທຸກຍາມທຸກເວລາ ທຸກນາທີນັ້ນກໍຂ້າເທີ້ນ. ສາທຸ. ຍອດປັດໄຈທັງໝົດ ພໍ່ສົມສັກລວມບາດນີ້ 111,935,000. 131 ລ້ານ 111 ລ້ານ 935 935,000 111,935,000 ກີບຖ້ວນ. ສາທຸໂມທະນານຳກັນ. ສາທຸ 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 ອະນຸໂມ